ະບາຍດີນ້ອງໆ. ສຳລັບວິດີໂອນີ້ແມ່ນເຮົາຈະມາຮຽນກ່ຽວກັບບົດທີ 14 ເນາະ ເປັນທິດສະດີອາຊິດ ແລະ ບາເຊີ ເຊິ່ງວ່າຢູ່ໃນບົດທີ 14 ນີ້ມັນຈະມີທິດສະດີຂອງອາຊິດ ແລະ ກະບາເຊີເນາະ ຈາກບັນດາແບບນັກວິທະຍາສາດຫຼາຍໆທ່ານ, ແຕ່ວ່າຫຼັກໆແມ່ນເຂົາເຈົ້າໄດ້ຍົກຂຶ້ນມາສາມທິດສະດີຫຼັກໆເນາະ ຄືຕົວທຳອິດແມ່ນຂອງອາເຣນິອຸສ, ຕົວທີສອງແມ່ນ ບຣອນສເຕັດ ລາວລີ ແລະ ຕົວທີສາມແມ່ນຂອງລິວອິສ. ເຊິ່ງເຮົາຈະ ຄືປົກກະຕິຢູ່ໃນປຶ້ມແບບຮຽນເຂົາເຈົ້າຈະສອນເປັນທິດສະດີໄປເນາະ, ແຕ່ວ່າໃນວິດີໂອນີ້ອ້າຍຈະມາ ໂອເຄ ສະຫຼຸບລວມເຂົ້າກັນເລີຍ ສາມທິດສະດີນີ້ມັນມີເປັນຈັ່ງໃດ ແລ້ວກະແຕກຕ່າງກັນຈັ່ງໃດ ຂອງອາຊິດ ແລະ ກະບາເຊີເນາະ. ເຮົາມາເລີ່ມຕົ້ນທີ່ຂອງອາເຣນິອຸສກ່ອນ. ຄືຕາມທິດສະດີຂອງອາເຣນິອຸສເນາະ ເຂົາເຈົ້າບອກວ່າອາຊິດນີ້ມັນຄືທາດທີ່ວ່າລະລາຍໃນນ້ຳ ແລ້ວແຕກຕົວໃຫ້ອີອົງ H ບວກ ກໍຄືເນື້ອໃນຂອງອາຊິດເນາະ. ອາຊິດກໍຄືທາດທີ່ລະລາຍໃນນ້ຳ ແລ້ວໄດ້ H ບວກ ແບບຊີ້. ສຳລັບບາເຊີແມ່ນທາດທີ່ລະລາຍໃນນ້ຳ ແລ້ວໄດ້ອີອົງ OH ລົບ. ໂອເຄ ແບບຊີ້ ຫຍໍ້ໆຂອງທິດສະດີຂອງອາເຣນິອຸສ ຂອງອາຊິດ ແລະ ບາເຊີ. ໂອເຄ ຄືເຮົາມາເບິ່ງຕົວຢ່າງເນາະ ຄືຕົວຢ່າງຂອງອາເຣນິອຸສ ຕົວຢ່າງເຊັ່ນ ອາຊິດຄລໍຮີດິກແກັສເນາະ ເອົາໄປລະລາຍໃນນ້ຳ ຈະແຕກຕົວໄດ້ອີອົງຂອງ H ບວກ ແມ່ນບໍ່ ບວກໃຫ້ Cl ລົບ ແບບຊີ້. ຫຼືບາເຊີເນາະ ຕົວຢ່າງເຊັ່ນ ນາຕີຮີດຣອກຊິດ ລະລາຍໃນນ້ຳ ໄດ້ Na ບວກ ບວກ OH ລົບ ແບບຊີ້ເນາະ. ຄືເຮົາຈະສັງເກດເຫັນຕົວນີ້ ອາຊິດແມ່ນບໍ່ ແຕກໂຕລະລາຍໃນນ້ຳແລ້ວໄດ້ອີອົງ H ບວກ, ສ່ວນວ່າບາເຊີແມ່ນລະລາຍໃນນ້ຳແລ້ວໄດ້ອີອົງ OH ລົບ. ຕົວນີ້ຄືເປັນນິຍາມຂອງອາຊິດ ແລະ ບາເຊີຂອງອາເຣນິອຸສ. ແຕ່ວ່າທິດສະດີຂອງອາເຣນິອຸສເນາະ ມັນກໍມີຂໍ້ຈຳກັດຢູ່ບ່ອນວ່າ ແລ້ວທາດທີ່ບໍ່ລະລາຍໃນນ້ຳແມ່ນບໍ່ ເຮົາກໍຊິບໍ່ສາມາດບອກໄດ້ວ່າຕົກລົງທາດນັ້ນເປັນອາຊິດ ຫຼື ທາດນັ້ນເປັນບາເຊີ. ນີ້ຄືຂໍ້ຈຳກັດຂອງທິດສະດີຕົວນີ້ເນາະ. ໂອເຄ ສຳລັບທິດສະດີຕໍ່ມາເນາະ ເຮົາມາເບິ່ງທິດສະດີຂອງບຣອນສເຕັດ ລາວລີ ເຊິ່ງບຣອນສເຕັດ ລາວລີນີ້ແມ່ນສອງຄົນເນາະ ຄືຜູ້ໜຶ່ງແມ່ນບຣອນສເຕັດ ແລະ ຜູ້ທີສອງແມ່ນລາວລີ ເຊິ່ງເຂົາເຈົ້າໃຫ້ທິດສະດີນຳກັນວ່າ ຄືອາຊິດເຂົາເຈົ້າບອກວ່າແມ່ນທາດທີ່ໃຫ້ໂປຣຕົງ ແລະ ບາເຊີແມ່ນທາດທີ່ຮັບໂປຣຕົງ ຫຼືເວົ້າງ່າຍໆກໍຄືອາຊິດເນາະ ແມ່ນທາດທີ່ໃຫ້ໂປຣຕົງ ຫຼືວ່າອີອົງ H ບວກຕົວນີ້, ສ່ວນບາເຊີແມ່ນທາດທີ່ຮັບ H ບວກຈາກທາດອື່ນ ຄືອາຊິດແມ່ນໃຫ້ H ບວກແກ່ທາດອື່ນ ແລະ ສ່ວນບາເຊີແມ່ນຮັບ H ບວກຈາກທາດອື່ນ. ໂອເຄ ຫຍໍ້ໆເນາະ. ສຳລັບຕົວຢ່າງ ໂອເຄ ເຮົາມາເບິ່ງຕົວຢ່າງ ຕົວຢ່າງເຊັ່ນເປັນທາດ ເປັນ NH4Cl ເນາະ ຫຼືອາໂມນຽມຄລໍຣັວ ເຮົາໄປລະລາຍໃນນ້ຳ ແຕກຕົວໄດ້ NH4 ບວກ ບວກ Cl ລົບ ແບບຊີ້ແມ່ນບໍ່? ແລ້ວ NH4 ບວກ ລະລາຍໃນນ້ຳເນາະ ມັນຈະເກີດປະຕິກິລິຍາຍ້ອນກັບແບບຊີ້ ແລ້ວ NH4 ບວກຈະໃຫ້ອີອົງ H ບວກແກ່ນ້ຳແມ່ນບໍ່? ຈະກາຍເປັນນ້ຳຈະຮັບອີອົງ H ບວກເຂົ້າມາ ກາຍເປັນ H3O ບວກ. ແລ້ວໃນທີ່ນີ້ກໍຄື ເຮົາຈະບອກໄດ້ວ່າ NH4Cl ຕົວນີ້ມີຄຸນລັກສະນະເປັນອາຊິດ ຍ້ອນວ່າ NH4 ແມ່ນບໍ່ ມັນຈະມາໃຫ້ອີອົງ H ບວກແກ່ນ້ຳຕົວນີ້ ເຫັນບໍ່? ແລ້ວຈະກາຍເປັນ H3O ບວກ. ຫຼັງຈາກທີ່ NH4 ບວກໃຫ້ອີອົງໄປແລ້ວ ຈະກາຍເປັນ NH3. ດັ່ງນັ້ນຈຶ່ງສະຫຼຸບວ່າ NH4Cl ເປັນອາຊິດ ເນື່ອງຈາກມັນໃຫ້ອີອົງ H ບວກແກ່ທາດອື່ນ. ແລະ ສຳລັບບາເຊີເນາະ ຕົວຢ່າງຂອງບາເຊີ ຕົວຢ່າງເຊັ່ນວ່າ CH3COONa ເນາະ ເຮົາໄປລະລາຍໃນນ້ຳຄືເກົ່າເລີຍ ຈະໄດ້ 3CO ເນາະ ບວກ Na ບວກ ແລະ ຄືໃນທີ່ນີ້ເນາະ ເຮົາຈະເຫັນວ່າ CH3COO ລົບແມ່ນບໍ່? ແມ່ນຮັບອີອົງ H ບວກຈາກນ້ຳໂຕນີ້ມາແມ່ນບໍ່? ແລ້ວຈະກາຍເປັນ CH3COOH ແລ້ວນ້ຳຈະເຫຼືອເປັນ OH ລົບ. ດັ່ງນັ້ນເຮົາກໍໄປສາມາດສະຫຼຸບໄດ້ເລີຍວ່າ ໂຕນີ້ເປັນບາເຊີ ເນື່ອງຈາກມັນຮັບອີອົງ H ບວກຈາກທາດອື່ນ. ຄືຖ້າສົມມຸດຕາມທິດສະດີຂອງ Brønsted Lowry ເນາະ ເຮົາຈະສາມາດສະຫຼຸບໄດ້ແບບນີ້ເລີຍ. ໂອເຄ ສຳລັບຜູ້ສຸດທ້າຍເນາະ ແມ່ນຂອງ Lewis. Lewis ລາວໃຫ້ນິຍາມວ່າອາຊິດເນາະ ແມ່ນທາດທີ່ຮັບເອເລັກຕຣົນຄູ່ໂດດດ່ຽວ ຫຼືວ່າເປັນທາດທີ່ຮັບຄູ່ເອເລັກຕຣົນເນາະ. ສຳລັບບາເຊີແມ່ນທາດທີ່ໃຫ້ຄູ່ເອເລັກຕຣົນ ແບບຊີ້. ແລ້ວສຳລັບຕົວຢ່າງເຊັ່ນ ອ້າຍຈະເອົາມາລວມກັນໃຫ້ເຫັນບາດດຽວ. ຕົວຢ່າງເຊັ່ນເປັນຂອງ H ບວກ ບວກ ລົບ. ໃນທີ່ນີ້ເນາະ H ບວກແມ່ນຈະເປັນອາຊິດ ສ່ວນ OH ລົບຈະເປັນບາເຊີ ຍ້ອນວ່າ OH ລົບແມ່ນໃຫ້ຄູ່ເອເລັກຕຣົນແກ່ H ບວກ ຄືເອເລັກຕຣົນແມ່ນຖືໄຟຟ້າບັນຈຸລົບແມ່ນບໍ່? ຄື OH ລົບນີ້ຈະໃຫ້ຄູ່ເອເລັກຕຣົນກັບ H ບວກ ແລ້ວສ້າງພັນທະຂຶ້ນມາເນາະ ກາຍເປັນ HOH ແບບນີ້ເນາະ ຄືການໃຫ້ຄູ່ເອເລັກຕຣົນມາຮ່ວມກັນ ດັ່ງນັ້ນຈະກາຍເປັນນ້ຳ. ຄືຖ້າສົມມຸດຍົກຕົວຢ່າງຂອງຕົວນີ້ເຂົ້າມາ ເຮົາຈະສາມາດບອກວ່າ H ບວກເປັນອາຊິດ ເນື່ອງຈາກມັນຮັບຄູ່ເອເລັກຕຣົນຈາກ OH ລົບ ແລະ OH ລົບແມ່ນຈະເປັນບາເຊີ ເນື່ອງຈາກມັນໃຫ້ຄູ່ເອເລັກຕຣົນແກ່ H ບວກ. ສຳລັບທິດສະດີອາຊິດບາເຊີຂອງສາມຄົນນີ້ກໍຈະປະມານນີ້ເນາະ. ດຽວເຮົາມາແກ້ບົດຝຶກຫັດຕໍ່ເພື່ອຄວາມເຂົ້າໃຈຫຼາຍຂຶ້ນ. ສຳລັບວິດີໂອນີ້ກະໝົດປະມານນີ້. ຂອບໃຈ. ເຮັດຈັ່ງໃດ?